ຄືແມ່ຍິງພວກເຮົານີ້ສາມາດມີສ່ວນຮ່ວມໄດ້ຢ່າງເທົ່າທຽມກັນກັບເພດຊາຍໃນເລື່ອງຂອງສິດນຳໃຊ້ທີ່ດິນ, ອັນນີ້ແມ່ນຫຼືບໍ່? ແນ່ນອນວ່າແມ່ນເນາະ, ເຊິ່ງວ່າອີງຕາມລັດຖະທຳມະນູນແຫ່ງ ສປປ ລາວ ເລີຍເນາະ, ພົນລະເມືອງລາວ ບໍ່ວ່າຈະເປັນຍິງຫຼືຊາຍເນາະ ຈະມີສິດເທົ່າທຽມກັນ, ບໍ່ວ່າຈະເປັນທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ຄອບຄົວ. ໃນເລື່ອງຂອງດ້ານຄອບຄົວເນາະ, ເຊິ່ງວ່າເປັນຫົວໜ່ວຍພື້ນຖານຂອງສັງຄົມເລີຍກໍວ່າໄດ້, ໃນເບື້ອງກົດໝາຍຂອງບ້ານເຮົາ ເພິ່ນໄດ້ມີການກຳນົດໃນເລື່ອງຂອງຄວາມສະເໝີພາບນີ້ໄວ້ແນວໃດແດ່ຫັ້ນ? ເນາະ. ນອກຈາກນີ້ທີ່ເຮົາໄດ້ເວົ້າໄປເນາະ, ກໍເຊິ່ງເຮົາຈະອີງຕາມກົດໝາຍວ່າດ້ວຍຄວາມສະເໝີພາບຍິງຊາຍເນາະ, ຍິງ ແລະ ຊາຍແມ່ນມີຄວາມສະເໝີພາບເທົ່າທຽມກັນໃນທຸກດ້ານເນາະ, ກ່ຽວກັບສາຍພົວພັນທາງຄອບຄົວ, ລວມທັງຄວາມສະເໝີພາບກ່ຽວກັບສິດ, ພັນທະ ແລະ ຜົນປະໂຫຍດໃນສິນສົມສ້າງ, ການປຶກສາຫາລື, ຕົກລົງ ແລະ ແກ້ໄຂບັນຫາຄອບຄົວ ແລະ ການເລືອກບ່ອນຢູ່. ນອກຈາກນີ້, ລູກຍິງ ແລະ ລູກຊາຍກໍມີສິດສະເໝີພາບໃນການສືບທອດມູນມໍລະດົກ. ອີງຕາມກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ, ເມື່ອມີການແບ່ງປັນມູນມໍລະດົກ, ແມ່ຍິງມີສິດຕາງໜ້າແທນລູກໃນທ້ອງໃນການສືບທອດ ແລະ ຄຸ້ມຄອງມໍລະດົກດັ່ງກ່າວ. ແລ້ວທ່ານຜູ້ຊົມເດທີ່ກຳລັງຟັງຢູ່ໃນຕອນນີ້ ມີຄຳຖາມໃດເພີ່ມຕື່ມ, ສາມາດສົ່ງເຂົ້າມາຫາພວກເຮົາໄດ້.